ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການລາຍງານພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ສຳລັບສະພາບອາກາດຢູ່ໃນມື້ນີ້ ແມ່ນຈະມີອາກາດຮ້ອນຫາຮ້ອນເອົ້າ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ. ຕໍ່ໄປເຮົາມາຕິດຕາມເບິ່ງແຜນທີ່ອາກາດ ແລະ ຮູບພາບດາວທຽມນຳກັນເລີຍ. ຄວາມກົດດັນອາກາດສູງຂອງອາກາດເຢັນກຳລັງອ່ອນ ປົກຄຸມຢູ່ທາງພາກເໜືອດ້ານຕາເວັນອອກລົງຫາພາກກາງຂອງປະເທດລາວ, ສົມທົບກັບກະແສລົມຕາເວັນຕົກພັດປົກຄຸມທາງພາກເໜືອ ແລະ ກະແສລົມຕາເວັນອອກສຽງໃຕ້ພັດປົກຄຸມທາງພາກກາງລົງຫາພາກໃຕ້, ເຊິ່ງຈະເຮັດໃຫ້ອາກາດມັນຈະຮ້ອນຫາຮ້ອນເອົ້າ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນຢູ່ໃນແຕ່ລະພາກ. ຕໍ່ໄປເຮົາມາຕິດຕາມເບິ່ງສະພາບອາກາດຢູ່ໃນແຕ່ລະພາກນຳກັນເລີຍ. ພາກເໜືອດ້ານຕາເວັນອອກ ອາກາດເຢັນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 40% ຂອງພາກ, ອຸນຫະພູມຢູ່ໃນລະຫວ່າງ 14 ຫາ 25 ອົງສາ. ພາກເໜືອດ້ານຕາເວັນຕົກ ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຢູ່ໃນຕອນບ່າຍອາກາດຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 40% ຂອງພາກ, ອຸນຫະພູມຢູ່ໃນລະຫວ່າງ 19 ຫາ 32 ອົງສາ. ສຳລັບນະຄອນຫຼວງວຽງຈັນ ອາກາດຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ໃນຕອນບ່າຍຫາຄ່ຳ, ພ້ອມມີລົມພັດແຮງຢູ່ທົ່ວໄປ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 25%, ອຸນຫະພູມຢູ່ໃນລະຫວ່າງ 24 ຫາ 36 ອົງສາ. ພາກກາງ ອາກາດຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 25% ຂອງພາກ, ອຸນຫະພູມຢູ່ໃນລະຫວ່າງ 18 ຫາ 37 ອົງສາ. ສຳລັບແຂວງໄຊສົມບູນ ອາກາດເຢັນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 35%, ອຸນຫະພູມຢູ່ໃນລະຫວ່າງ 17 ຫາ 27 ອົງສາ. ພາກໃຕ້ ອາກາດຮ້ອນຫາຮ້ອນເອົ້າ ແລະ ຈະມີຝົນຕົກໃນລະດັບຄ່ອຍ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 30% ຂອງພາກ, ອຸນຫະພູມຢູ່ໃນລະຫວ່າງ 24 ຫາ 38 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນ ແລະ ຈະມີຝົນຕົກໃນລະດັບຄ່ອຍຫາປານກາງຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 30%, ອຸນຫະພູມຢູ່ໃນລະຫວ່າງ 17 ຫາ 27 ອົງສາ. ລາຍງານຂ່າວອຸຕຸກະເສດປະຈຳອາທິດ ປະຈຳວັນທີ 7 ເມສາ 2025. ການຄາດຄະເນລະດູການໃນລະຫວ່າງເດືອນເມສາຫາເດືອນມິຖຸນາ 2025. ການຄາດຄະເນສຳລັບສະພາບອຸນຫະພູມ ພາກກາງ ນະຄອນຫຼວງວຽງຈັນ, ແຂວງຄຳມ່ວນ, ສະຫວັນນະເຂດ, ພາກໃຕ້ ແຂວງສາລະວັນ, ເຊກອງ, ອັດຕະປື ແລະ ຈຳປາສັກ ແມ່ນມີທ່າອ່ຽງສະພາບອຸນຫະພູມແມ່ນຢູ່ໃນເກນປົກກະຕິ, ສ່ວນແຂວງອື່ນໆແມ່ນມີທ່າອ່ຽງສະພາບອຸນຫະພູມແມ່ນສູງກວ່າເກນປົກກະຕິ. ການຄາດຄະເນສຳລັບສະພາບນ້ຳຝົນ ທົ່ວທຸກພາກຂອງປະເທດລາວແມ່ນມີທ່າອ່ຽງສະພາບນ້ຳຝົນແມ່ນຢູ່ໃນເກນປົກກະຕິ. ຄວາມສ່ຽງອຸຕຸກະເສດສຳລັບເດືອນເມສາ 2025 ແມ່ນບໍ່ມີຄວາມສ່ຽງ. ຂໍ້ມູນອຸຕຸກະເສດປະຈຳອາທິດສຳລັບເຂົ້ານາແຊງ ແລະ ພືດຜັກ ໃນລະຫວ່າງວັນທີ 7 ຫາວັນທີ 13 ເມສາ 2025. ໃນໄລຍະໜຶ່ງອາທິດຂ້າງໜ້າ ແມ່ນມີຄວາມສ່ຽງອາກາດຮ້ອນເອົ້າລະດັບປານກາງ ຢູ່ເຂດເມືອງປາກງື່ມ ນະຄອນຫຼວງວຽງຈັນ. ເຂົ້ານາແຊງຢູ່ໃນໄລຍະການຈະເລີນເຕີບໂຕຂອງເຂົ້າແຕກກໍອອກດອກ ແລະ ພືດຜັກ. ໃຫ້ປະຊາຊົນຕິດຕາມຂ່າວພະຍາກອນອຸຕຸກະເສດໃນໄລຍະໜຶ່ງອາທິດຂ້າງໜ້າ. ໃຫ້ກວດກາຄວາມຊຸ່ມຂອງດິນ, ຮັກສາລະດັບນ້ຳໃຫ້ເໝາະສົມ ເພື່ອຮັບປະກັນການຈັດການນ້ຳທີ່ດີ. ນຳໃຊ້ນ້ຳຈາກແຫຼ່ງທຳມະຊາດ ແລະ ຊົນລະປະທານ. ໃຫ້ນຳໃຊ້ສະໝຸນໄພ, ຢາປາບສັດຕູພືດ ແລະ ຢາຂ້າເຊື້ອລາປະສົມກັນ. ນຳໃຊ້ຝຸ່ນເພື່ອຄວາມແຂງແຮງຂອງເຂົ້າ ແລະ ພືດຜັກ. ນຳໃຊ້ມາດຕະການທີ່ເໝາະສົມສຳລັບພະຍາດເພ້ຍຈັກຈັ່ນສີນ້ຳຕານທີ່ມີຄວາມສ່ຽງສູງ, ບົ້ງຫໍ່ລຳຕົວ, ແມງບົວທີ່ມີຄວາມສ່ຽງລະດັບປານກາງ. ໃຫ້ປະຊາຊົນຕິດຕາມຄຳແນະນຳຈາກຂະແໜງກະສິກຳ ເພື່ອບໍ່ໃຫ້ເຂົ້າຂາດນ້ຳຈາກສະພາບອາກາດຮ້ອນເອົ້າ ແລະ ຫຼຸດຜ່ອນຄວາມເສຍຫາຍຕໍ່ການຈະເລີນເຕີບໂຕຂອງເຂົ້າແຕກກໍອອກດອກ ແລະ ພືດຜັກ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການລາຍງານພະຍາກອນອາກາດກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຂ່າວສານການພະຍາກອນອາກາດໄດ້ທີ່ເຟສບຸກ ແລະ ຢູທູບ ທີ່ຂຶ້ນດ້ານລຸ່ມນີ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.